ເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ເລົາຊື່ກໍຈະພາທຸກຄົນມາຮຽນພາສາຈີນຜ່ານນິທານສັ້ນເລື່ອງກະຕ່າຍກັບເຕົ່າເນາະ. ເຊິ່ງທ້າຍຄລິບຈະມີແບບຝຶກຫັດໃຫ້ຕອບ. ຖ້ານ້ອງໃດຕອບຖືກໝົດທຸກຂໍ້ກ່ອນ ຈະໄດ້ຮັບໄຟລ໌ຄຳສັບພາສາຈີນແປໄທ 2240 ຄຳໄປເລີຍເນາະ 45 ຄຳເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນ. 好的，我们现在开始吧。 ໂອເຄ ເຮົາມາເບິ່ງນຳກັນ. 兔子和乌龟 ກະຕ່າຍກັບເຕົ່າ. 兔子和乌龟 ເຮົາມາເບິ່ງເນື້ອໃນນຳກັນເນາະ. 森林里住着一只兔子和一只乌龟。兔子跑得很快，乌龟走得很慢。兔子笑乌龟说：“你走得太慢了。”乌龟说：“那我们来比赛一下吧，看谁跑得快。”兔子回答说：“好啊。”比赛开始了。兔子跑得很快，不一会儿就看不见乌龟了。兔子看乌龟很慢，就在树下睡觉了。乌龟一直慢慢地走，最后走到了终点。兔子醒来以后，乌龟已经赢了。 ໂອເຄ ອັນນີ້ກໍເປັນເນື້ອໃນທີ່ເປັນພາສາຈີນເນາະ ແລ້ວກະສ່ວນໂຕທີ່ເປັນພາສາລາວ ເລົາຊື່ກໍໄດ້ແປຢູ່ດ້ານລຸ່ມນີ້ເນາະ ກໍຄືຢູ່ໃນປ່າມີກະຕ່າຍໂຕໜຶ່ງ ແລະ ເຕົ່າໂຕໜຶ່ງອາໄສຢູ່ນຳກັນ. ກະຕ່າຍແລ່ນໄວຫຼາຍ ແຕ່ເຕົ່າຍ່າງຊ້າຫຼາຍ. ກະຕ່າຍຫົວເຍາະເຍີ້ຍເຕົ່າ ແລ້ວກໍເວົ້າກັບເຕົ່າວ່າ ເຈົ້າຍ່າງຊ້າເກີນໄປແລ້ວ. ເຕົ່າຕອບກັບວ່າ ນັ້ນເຮົາມາແຂ່ງຂັນກັນເບາະ ເບິ່ງວ່າໃຜຈະແລ່ນໄວກວ່າ. ກະຕ່າຍຕອບກັບວ່າ ໄດ້. ການແຂ່ງຂັນໄດ້ເລີ່ມຂຶ້ນ. ກະຕ່າຍແລ່ນໄວຫຼາຍ ແປັບດຽວກໍບໍ່ເຫັນເຕົ່າແລ້ວ. ກະຕ່າຍເຫັນເຕົ່າຊ້າຫຼາຍ ກໍເລີຍໄປນອນພັກຢູ່ກ້ອງຕົ້ນໄມ້ໃຫຍ່. ເຕົ່າຍ່າງຊ້າໆ ແຕ່ກໍບໍ່ຢຸດ ແລະ ສຸດທ້າຍກໍໄປເຖິງເສັ້ນໄຊ. ຫຼັງຈາກກະຕ່າຍຕື່ນຂຶ້ນມາ ເຕົ່າກໍໄດ້ຊະນະໄປແລ້ວ. ໂອເຄ ອັນນີ້ເປັນຄຳແປຂອງນິທານສັ້ນເລື່ອງກະຕ່າຍກັບເຕົ່ານີ້ເນາະ. ເຮົາເດີ ໂອເຄ ແລ້ວເລົາຊື່ຈະພາທຸກຄົນມາອ່ານອີກເທື່ອໜຶ່ງເນາະ. ຫຼັງຈາກນັ້ນເຮົາຈຶ່ງໄປຮຽນຄຳສັບກ່ຽວກັບບົດເລື່ອງນີ້ເນາະ, ຮຽນຄຳສັບ ແລ້ວເລົາຊື່ກໍໄດ້ແປລາວໃຫ້ພ້ອມແລ້ວເນາະ. ໂອເຄ 好，大家跟老师读 或者听老师读也可以啊。森林里住着一只兔子和一只乌龟。兔子跑得很快，乌龟走得很慢。兔子笑乌龟说：“你走得太慢了。”乌龟说：“那我们来比赛一下吧，看谁跑得快。”兔子回答说：“好啊。”比赛开始了。兔子跑得很快，不一会儿就看不见乌龟了。兔子看乌龟很慢，就在树下睡觉了。乌龟一直慢慢地走，最后走到了终点。兔子醒来以后，乌龟已经赢了。 ໂອເຄ ໂອເຄ ຕໍ່ໄປພວກເຮົາໄປຮຽນຄຳສັບກ່ຽວກັບບົດເລື່ອງນີ້ເນາະ. ໂອເຄ ໂອເຄ ເຮົາມາເບິ່ງຄຳສັບ ເລົາຊື່ກໍໄດ້ສະຫຼຸບຄຳສັບມາເນາະ ມີທັງໝົດ 17 ຄຳສັບເນາະ. ເຮົາເບິ່ງຄຳສັບທີໜຶ່ງ 森林 森林 ໂຕນີ້ຈະແປວ່າປ່າເດີ 森林 ປ່າ. 住 住 ຈະແປວ່າພັກ ຫຼືວ່າອາໄສ. 兔子 ແປວ່າກະຕ່າຍເດີ. 兔子 乌龟 乌龟 ແປວ່າເຕົ່າ. 跑 跑 ແປວ່າແລ່ນ. 快 快 ແປວ່າໄວ. 慢 慢 ແປວ່າຊ້າ. 走 走 ແປວ່າຍ່າງ. 笑笑 ແປວ່າຫົວ. 比赛 比赛 ແປວ່າແຂ່ງຂັນ. 开始 开始 ແປວ່າເລີ່ມ. 树 树 ຕົ້ນໄມ້. 睡觉 睡觉 ນອນ. 最后 最后 ສຸດທ້າຍ. 终点 终点 ເສັ້ນໄຊ. 醒 醒 ຕື່ນ. 赢 赢 ແປວ່າຊະນະ. ໂອເຄ ອັນນີ້ກໍແມ່ນຄຳສັບທີ່ຢູ່ໃນບົດເລື່ອງເນາະ 17 ຄຳສັບ. ໂອເຄ ຕໍ່ໄປເຮົາມາເບິ່ງບົດຝຶກຫັດເນາະ ທີ່ເລົາຊື່ຈະໃຫ້ທຸກຄົນໄດ້ຕອບນຳກັນເນາະ. 练习题 ແບບຝຶກຫັດ. ເຮົາມາເບິ່ງຂໍ້ທີໜຶ່ງເນາະ. ນ້ອງໃດທີ່ວ່າຕອບຖືກໝົດທຸກຂໍ້ ເລົາຊື່ຈະສົ່ງໄຟລ໌ພາສາຈີນເນາະ ຄຳສັບ ມັນຈະເປັນຄຳສັບ ແລ້ວມັນຈະແປເປັນພາສາໄທໝົດແລ້ວ. ມີທັງໝົດ 2245 ຄຳສັບເນາະ. ນ້ອງໃດທີ່ວ່າຕອບຖືກກ່ອນ ສາມາດຮັບໄປເລີຍຟຣີໆເນາະ ເລົາຊື່ຈະສົ່ງໃຫ້. ໂອເຄ ເຮົາມາເບິ່ງນຳກັນ. ຂໍ້ທີໜຶ່ງ 第一题 判断对错 判断对错 ແປວ່າເລືອກຖືກຫຼືຜິດ. ເຮົາມາເບິ່ງນຳກັນ. 在括号里写上对或错 ໃຫ້ຂຽນຖືກຫຼືວ່າຜິດໃສ່ໃນວົງເລັບ. ເຮົາມາເບິ່ງນຳກັນ. 第一题 ຂໍ້ທີໜຶ່ງ 兔子跑得很慢 ກະຕ່າຍແລ່ນຊ້າຫຼາຍ. ຖືກຫຼືຜິດ ເຮົາກໍໝາຍໃສ່ເນາະ. ຂໍ້ທີສອງ 乌龟要和兔子比赛 ເຕົ່າຢາກແຂ່ງຂັນກັບກະຕ່າຍ. ຖືກຫຼືຜິດ? ຂໍ້ທີສາມ 兔子在终点等乌龟 ກະຕ່າຍລໍຖ້າເຕົ່າຢູ່ເສັ້ນໄຊ. ຖືກຫຼືຜິດ? ຂໍ້ທີສີ່ 最后乌龟赢了 ສຸດທ້າຍເຕົ່າເປັນຜູ້ຊະນະ ຫຼືວ່າສຸດທ້າຍເຕົ່າຊະນະແລ້ວ. ໂອເຄ ໃຫ້ພວກນ້ອງພິມຂໍ້ທີໜຶ່ງ ແລ້ວກະໜຶ່ງນ້ອຍແມ່ນຖືກຫຼືຜິດ, ຂໍ້ທີສອງຖືກຫຼືຜິດ, ຂໍ້ທີສາມຖືກຫຼືຜິດ, ຂໍ້ທີສີ່ຖືກຫຼືຜິດໃນຄອມເມັນເນາະ. ໂອເຄ ເຮົາໄປເບິ່ງຂໍ້ທີສອງນຳກັນ. ຂໍ້ທີສອງ 选择填空 ເລືອກຄຳຕອບທີ່ຖືກຕ້ອງ ເຕີມໃສ່ບ່ອນວ່າງ ໝາຍຄວາມວ່າໝາຍ A B C D ເດີ. ໂອເຄ ຂໍ້ທີໜຶ່ງ 兔子什么什么很快 ມັນຈະມີສາມຕົວເລືອກ A 走的 B 跑的 C 飞的. ຂໍ້ທີສອງ 乌龟什么什么树下睡觉了 A 在 B 去 C 没有. ຂໍ້ທີສາມ 乌龟什么什么慢慢地走 A 从不 B 一直 C 停了. ຂໍ້ທີສີ່ 什么什么赢了比赛 A 兔子 B 老虎 C 乌龟. ໃຫ້ພວກນ້ອງເລືອກເອົາຄຳຕອບທີ່ຖືກຕ້ອງນະ ກະພິມໃນຄອມເມັນເນາະ. ຂໍ້ທີໜຶ່ງ ກະພິມຂໍ້ທີໜຶ່ງໃຫຍ່ ແລ້ວກະຂໍ້ໜຶ່ງນ້ອຍ ຖືກຫຼືຜິດ, ຂໍ້ສອງຖືກຫຼືຜິດ ແລ້ວກະມາຂໍ້ສອງໃຫຍ່ນີ້ ຂໍ້ທີໜຶ່ງໝາຍເອົາ A ຫຼືວ່າ B, ຂໍ້ທີສອງໝາຍເອົາ A ຫຼື B C. ເຮົາກໍໝາຍແລ້ວກໍສົ່ງໃນໃຕ້ຄອມເມັນເນາະ. ນ້ອງໃດທີ່ວ່າຕອບຖືກ ກະເລົາຊື່ກໍຈະຕິດຕໍ່ຫາ ແລ້ວກະເລົາຊື່ກໍຈະສົ່ງໄຟລ໌ໃຫ້ເນາະ. ໂອເຄ ແລ້ວສຳລັບຄລິບວິດີໂອມື້ນີ້ຫາ ເລົາຊື່ກໍຈະໃຫ້ທຸກຄົນມາຮຽນພຽງແຕ່ເທົ່ານີ້ເນາະ ຫຼືວ່າຈະສອນມາຈົບພຽງແຕ່ເທົ່ານີ້ເນາະ. ໂອເຄ.